ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ ເອັດທູບັດດີເທັກ ຈະພາມາຮຽນຮູ້ການນຳໃຊ້ຄອນໂທນຄອມໂບບັອກ. ກ່ອນອື່ນແມ່ນໄປນຳເອົາເລເບວອອກມາສອງຕົວ. ຫຼັງຈາກນັ້ນແມ່ນນຳເອົາຄອມໂບບັອກ ແລະ ບັດທອນອອກມາ. ເອົາລາບຽວອອກມາເພື່ອໃຫ້ສຳລັບສະແດງຜົນ. ກົດໃສ່ລາບຽວໜຶ່ງ ແລ້ວໄປທີ່ເທັກພິມຄຳວ່າ ການນຳໃຊ້ຄອນໂທນຄອມໂບບັອກ. ໄປທີ່ລາບຽວສອງ ແລ້ວໄປເທັກພິມຄຳວ່າວັນ. ກົດໃສ່ບັດທອນ ແລ້ວໄປທີ່ເທັກພິມຄຳວ່າກົດປຸ່ມ. ກົດໃສ່ຄອມໂບບັອກ ແລ້ວໄປທີ່ເທັກພິມຄຳວ່າເລືອກ. ແລ້ວໄປທີ່ກົດປຸ່ມນ້ອຍຢູ່ຄອມໂບບັອກ ໄປທີ່ ອີດິດໄອເຕັມ ປ້ອນຂໍ້ມູນໃສ່ວ່າ ອາທິດ ຈັນ ອັງຄານ ພຸດ ພະຫັດ ສຸກ ເສົາ. ໄປກົດໃສ່ລາບຽວທີສາມ ເພື່ອຕັ້ງຊື່ວ່າ LBL ໂຊ. ໄປກົດໃສ່ບັດທອນ ເພື່ອຕັ້ງຊື່ວ່າ BTN OK. ແລ້ວມາກົດປຸ່ມບັດທອນເພື່ອຂຽນໂຄດໃສ່ດັ່ງນີ້. ແລ້ວມາກົດປຸ່ມ Start ເພື່ອຣັນໂປຣແກຣມ. ຖ້າຢາກໃຫ້ມີວັນຢູ່ບ່ອນສະແດງຜົນແມ່ນພິມໂຄດດັ່ງນີ້. ຂອບໃຈທີ່ມາຮັບຊົມແລ້ວກົດໄລ ແລະ Subscribe ໃຫ້ແດ່.